ສະບາຍດີນ້ອງ ນ້ອງໝວຍ ສະບາຍດີເຈົ້າ. ໂອ້ ຍັງຈື່ກັນໄດ້ຢູ່ບໍ່ນີ້? ຂໍອະນຸຍາດຂຶ້ນເຮືອນເດີ ຂຶ້ນທາງນີ້ໄດ້ບໍ່? ເອົາ ຂຶ້ນທາງບັນໄດດີກວ່າພີ່ນ້ອງເນາະ ເວົ້າຫຍອກນ້ອງເພິ່ນ. ອຶບ ໂອ້ ຕາກເຂົ້າ ເຝົ້າໄກ່ແລ້ວເດີນີ້ ຕາກເຂົ້າແນວນີ້ເນາະ. ອຶບ ອຶບ ນີ້ ສອງ ອຶບ ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາກະຄືແຫຼະເນາະ ໄດ້ແວະວຽນເຂົ້າມາເນາະ ບ້ານລະເຕືອງເຄືອງໃຈເນາະ. ເອົາ ພາບເຂົ້າມຸມເດີມພີ່ນ້ອງເນາະ ບ້ານນ້ອງໝວຍເນາະ. ທາງ FC ປ້າລຸງເພິ່ນກໍ ໂອ້ ເຫັນວ່າຈື່ໄດ້ເນາະ ຄົນດັງໃນຕິກຕັອກວ່າຊັ້ນຊະເນາະ. ເອົາ ກ່ອນຊິເຂົ້າໄປຮັບໄປຊົມພາບບັນຍາກາດທາງບ້ານນ້ອງເພິ່ນອີກເທື່ອໜຶ່ງ ເປັນຈັ່ງໃດທາງເພິ່ນ. ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼ້າອີກຄືເກົ່າພີ່ນ້ອງເນາະ. ບໍ່ວ່າທັງຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼ້າອີກເຊັ່ນເຄີຍພີ່ນ້ອງເນາະ. ເອົາ ມື້ກ່ອນເນາະ ເຂົ້າມາທາງບ່າວເຜິ້ງ ແລະກະລຸງຈັນເນາະ ມື້ນີ້ມີທາງລຸງໜວດໄດ້ເຂົ້າມານຳອີກພີ່ນ້ອງເນາະ. ຮອບກ່ອນນັ້ນເນາະ ມາພໍ້ທາງບ່າວມັນຄົນເດີນທາງເນາະ ພີ່ນ້ອງທາງຝັ່ງໄທເນາະ ເພິ່ນເປັນເຟສທາງເຟສບຸກພີ່ນ້ອງເນາະ. ຫຼາຍໆຄົນກໍຄືຊິໄດ້ເຫັນທາງພໍ້ໜ້າຄ່າຕານ້ອງໝວຍເພິ່ນນຳເພຈຫຼາຍເພຈຢູ່ພີ່ນ້ອງເນາະ ທາງເພຈປະດັບດິນກໍແມ່ນພີ່ນ້ອງເນາະ. ເອົາ ມື້ນັ້ນທາງບ່າວເຜິ້ງເຂົ້າໄປສ່ອງຂໍເບິ່ງພີ່ນ້ອງເນາະ ມື້ນີ້ຊິພາຂຶ້ນໄປພຸ້ນແຫຼະ ນັ່ງໂອ້ລົມພ້ອມທັງນ້ອງໝວຍເພິ່ນພີ່ນ້ອງເນາະ. ເອົາ ເນາະ ອາກາດກໍຮ້ອນໆ ຈັກຊິໄດ້ເທົ່າໃດແຫຼະ ທາງບ່າວເຜິ້ງກໍໄດ້ພີ່ນ້ອງເນາະ ເພາະວ່າໂທລະສັບມັນຢາກຮ້ອນແດ່ເນາະ. ອາກາດມື້ນີ້ 38 ອົງສາເດີພີ່ນ້ອງເດີເນາະ. ເອີຍ ເອົາ ເປັນຈັ່ງໃດທາງນັ້ນ ໂອ້ລົມກັນເນາະ ນ້ອງເພິ່ນກໍຕາກເຂົ້າຕາກນ້ຳ. ອັນນີ້ເປັນເຮືອນເດ້ພີ່ນ້ອງເນາະ ມື້ກ່ອນເຮືອນນ້ອງເພິ່ນຊິຜຸພັງກວ່ານີ້ ແຕ່ວ່າມີທາງພີ່ນ້ອງຝັ່ງໄທ ຫຼືວ່າ FC ຫຼືວ່າທາງບ່າວມັນພຸ້ນແຫຼະເນາະ ເພິ່ນມາສ້ອມແຊມ ບູລະບັດ ບັດເກຍໃຫ້ໃໝ່ເນາະ ຫຼືວ່າຕໍ່ເຕີມອີກເນາະ. ເອົາ ມາມື້ນີ້ກະຊິເຂົ້າໄປນັ່ງໂອ້ລົມກັບນ້ອງເພິ່ນອີກເທື່ອໜຶ່ງພີ່ນ້ອງເນາະ. ລອງເບິ່ງພີ່ນ້ອງເນາະ ວ່າຊິເປັນແນວໃດເນາະ ໄປທຳຄວາມຮູ້ຈັກກັບນ້ອງເພິ່ນຫຼາຍກວ່ານີ້ພີ່ນ້ອງເນາະ. ເອົາ ພຸ້ນແຫຼະເນາະ ໄປ ຂຶ້ນໄປເບິ່ງນ້ອງເພິ່ນນຳກັນພີ່ນ້ອງເນາະ. ໃສ ທາງນ້ອງເພິ່ນຢູ່ເຮືອນຢູ່ຊານຢູ່ບໍ່ເນາະ? ສະບາຍດີນ້ອງ ນ້ອງໝວຍ ສະບາຍດີເຈົ້າ. ໂອ້ ຍັງຈື່ກັນໄດ້ຢູ່ບໍ່ນີ້? ຂໍອະນຸຍາດຂຶ້ນເຮືອນເດີ ຂຶ້ນທາງນີ້ໄດ້ບໍ່? ເອົາ ຂຶ້ນທາງບັນໄດດີກວ່າພີ່ນ້ອງເນາະ ເວົ້າຫຍອກນ້ອງເພິ່ນ. ອຶບ ໂອ້ ຕາກເຂົ້າ ເຝົ້າໄກ່ແລ້ວເດີນີ້ ຕາກເຂົ້າແນວນີ້ເນາະ. ອຶບ ໂອ້ຍ ໃສ່ເຂົ້າແລ້ວບາດນີ້. ໂຕ ຄັ້ງແລກຂຶ້ນມາ ຂໍອະນຸຍາດເດີລະເດີເນາະ. ມື້ນີ້ທາງອັນທີມງານບ່າວມັນເພິ່ນບໍ່ໄດ້ເຂົ້າມາບໍ່? ຍັງບໍ່ທັນເຂົ້າມາເນາະ. ເມືອແລ້ວ. ໂອ້ ພີ່ນ້ອງເນາະ ເບິ່ງ ຂໍອະນຸຍາດນັ່ງຖາມນ້ອງເພິ່ນຈົບເຈືອກ່ອນພີ່ນ້ອງເນາະ. ອຶບ ປາດໂຕ ອ້າວ ໃຜມາລະບາດນີ້? ສາວໝ່ອມເຂົ້າມາແລ້ວເນາະ. ໂອ້ ພໍດີທາງລຸງຈັນເພິ່ນຊິເຂົ້າມາຫາທາງສາວໝ່ອມເພິ່ນ. ໂອ້ ໄດ້ຂອງຫຼາຍແທ້ ແມ່ເຈົ້າບໍ່ນະ? ເອົາ ກາບທັກທາຍສະບາຍດີອີກເທື່ອໜຶ່ງເດີພີ່ນ້ອງເດີເນາະ. ຂໍອະນຸຍາດນັ່ງຂັດສະໝາດຈັກບາດກ່ອນ ໄມກະບໍ່ຄ່ອຍໄດ້ຍິນປານໃດ. ເວົ້າສຽງດັງເດີລະເດີເນາະ. ຈື່ອ້າຍໄດ້ບໍ່? ບໍ່ຈື່ຊື່ຊ້ຳ. ໂດຍ. ເນາະ. ເອົາ ທາງອັນອ້າຍກະຊິແນະນຳຕົວອີກເທື່ອໜຶ່ງ. ອ້າຍຊື່ວ່າບ່າວເຜິ້ງເດີເນາະ ບ່າວເຜິ້ງເຄີຍຫຼ້າກໍໄດ້ເນາະ ຫຼືວ່າເອີ້ນບ່າວເຜິ້ງຊື່ກໍໄດ້. ທາງນ້ອງຊື່ວ່ານ້ອງໝວຍ ຕັ້ງແຕ່ນ້ອຍແມ່ນບໍ່ລະ? ອາຍຸຈັກປີລະ? 14 ປີ. ມື້ນີ້ໄປໃສ ໝູ່ຄູ່ເຈົ້າໄປໃສເບິດມື້ນີ້? ຫື? ໄປຫຼິ້ນ ໄປຫຼິ້ນ. ນ້ອງເພິ່ນຜູ້ໜຶ່ງຢູ່ບ້ານໃດກໍ ເພິ່ນວ່າມີທາງຜູ້ໃຫຍ່ຢາກໃຫ້ນຳໄປເບິ່ງນ້ອງເພິ່ນຢູ່ເນາະ. ເອົາ ມື້ນີ້ເຂົ້າມາຄິດວ່າຊິພໍ້ນ້ອງເພິ່ນເນາະ ແຕ່ວ່າບໍ່ພໍ້. ບ້ານເພິ່ນຢູ່ໃສລະ? ຜູ້ທີ່ນັ່ງຢູ່ນີ້ນະ ບໍ່ແມ່ນນ້ອງນັ່ງຢູ່ຫັ້ນນະ? ນ້ອງໂຊກບໍ່? ແມ່ນໆ ນ້ອງໂຊກ. ບ້ານກະແລງ. ບ້ານກະແລງ. ທາງຜ່ານເມືອຊິມາຢູ່ບໍ່? ເຂົ້າໄປອີກ ລະເຕືອງນອກ. ບ້ານລະເຕືອງນອກ. ໂອ້ ພີ່ນ້ອງເນາະ ບ້ານລະເຕືອງເຄືອງໃຈ ວ່າຊັ້ນຊະ. ບໍ່ໄດ້ເຄືອງ ບໍ່ໄດ້ເຄືອງຊຸມອ້າຍຕິ? ເອົາ ເວົ້ານົວຫົວມ່ວນ. ອັນນີ້ເປັນແຜງໂຊລາເຊວສາກແບັດໂທລະສັບເນາະ. ໂດຍ ມີຫຍັງຂາຍແດ່? ອັນນີ້ມີຫຍັງນີ້ລະ? ເບຍ. ເບຍ ເບຍຍັງບໍ່ເຄີຍເຫັນຈັກເທື່ອນີ້. ເບຍຫວຽດນາມ. ເບຍຫວຽດນາມ. ໂອ້ ຮູບຜູ້ໃດຄືເປັນແວ່ນຢູ່ແທ້ນີ້? FC ຂອນແກ່ນເພິ່ນອັດຮູບມາໃຫ້ ຂໍອະນຸຍາດເດີພີ່ນ້ອງເອີຍ. ເບິ່ງ ງາມຢູ່ເດ້ພີ່ນ້ອງເນາະ. ຄົນກໍງາມ ຮູບກໍງາມບາດນີ້ເນາະ. ກິນເຂົ້າແລ້ວບໍ່? ກິນແລ້ວ. ເອົາບອມບໍ່? ເອົາໄປເລີຍເນາະ ຄ່ອນຂ້າງຮ້ອນແດ່. ມີໃຜແດ່ລະນອນຢູ່ນີ້ນະ? ແມ່ນ້ອງ. ແມ່ເຈົ້າ. ເຈົ້າໄປນອນເຮືອນໃຫຍ່? ໂດຍ. ເຮືອນກົກເຮືອນເຂົ້າ ເຮືອນນ້າບ່າວ ເຮືອນພໍ່ຕູ້ແມ່ຕູ້ເພິ່ນ ພີ່ນ້ອງເນາະ. ອັນນີ້ເປັນຫ້ອງຄົວນ້ອງເພິ່ນໄດ໋ ພີ່ນ້ອງເນາະ. ມື້ນັ້ນເຫັນທາງບ່າວມັນເພິ່ນປີ້ງໝູຢູ່. ຂໍອະນຸຍາດພາອ້າຍຍ່າງເບິ່ງໄດ້ບໍ່? ໄດ້. ໄປເບິ່ງຫ້ອງຄົວນ້ອງເພິ່ນກ່ອນ ພີ່ນ້ອງເນາະ. ໄປ. ນີ້ເປັນຮ້ານຄ້ານ້ອຍໆ ມິນິມອລ ພີ່ນ້ອງເນາະ. ອໍ ດູ ເປັນຮູຄັກແທ້ນີ້. ຊິບໍ່ຢ້ານຫຼົ່ມບໍ່ລະ? ບໍ່ຫຼົ່ມເນາະ. ຈັກທາງເຂົ້າ ຈັກປະຕູຫ້ອງຄົວເຈົ້ານີ້? ສາມບ່ອນເລີຍ. ທາງນີ້ກະເປັນທາງຂຶ້ນເດີພີ່ນ້ອງເດີເນາະ. ນ້ຳໃນນີ້ເວລາໃຊ້ກໍໄປຕັກເອົາບໍ່ລະ? ໂດຍ. ປະມານນີ້ເນາະ. ເອົາ ປະມານນີ້ພີ່ນ້ອງເນາະ. ສ່ວນມາກຊິເປັນແບບນີ້ພີ່ນ້ອງເນາະ. ບ້ານນ້ອງໆເພິ່ນທາງນີ້ ຫ້ອງຄົວກັບຫ້ອງນອນເພິ່ນຊິຕິດກັນ. ເອົາແຫຼະຫຼ້າເອີຍເນາະ ອອກມາພີ້ມັນຢາກອັນຄັບແຄບໜ້ອຍໜຶ່ງເນາະ. ເອົາ ໃສບາດນີ້ເນາະ. ມື້ນີ້ມີທາງໃຜແດ່ລະເຂົ້າມາຫາເຈົ້າ? ບໍ່ມີເລີຍ. ເອົາເນາະ ຄ່ອນຂ້າງອົບເອົ້າແດ່ເດີພີ່ນ້ອງເດີເນາະ. ບາດສົມມຸດວ່າເພິ່ນຢາກກິນກາຟອກກາແຟເດ້ຊະນີ້ ເຮັດແນວໃດ? ອັນນີ້ກາຕົ້ມນ້ຳບໍ່ ຫຼືວ່າຕົ້ມແລ້ວເອົານ້ຳຮ້ອນມາໃສ່ໄວ້? ເອົານ້ຳຮ້ອນໃສ່. ອັນນີ້ແມ່ນຫຍັງອັນນີ້? ເຫຼົ້າ. ເຫຼົ້າຂາວ. ເບິ່ງຄືຊິຂາຍດີກວ່າໝູ່ໂຕນີ້ເນາະ. ລົງຮອດພີ້ແລ້ວພີ່ນ້ອງເນາະ. ມີຫຍັງແດ່ເບິ່ງກ່ອນ. ມີໝາກພິກ ແປ້ງສີຟັນ ມີມາມ່າ ປາກະປ໋ອງ ກໍວ່າໄປພີ່ນ້ອງເນາະ ກັບຟືນກັບໄຟ. ເອົ້າ ສົມມຸດວ່າຢູ່ບ້ານຈັ່ງຊີ້ນີ້ ແຕ່ກີ້ບໍ່ມີຮ້ານຂາຍຂອງນີ້ ເຈົ້າໄປເຮັດຫຍັງຊັ້ນລະ? ບໍ່ໄດ້ເຮັດຫຍັງ. ບໍ່ໄດ້ເຮັດຫຍັງ ມີແຕ່ຖ້າເຮັດໄຮ່ກັບປູກມັນບໍ່? ໂດຍ. ເຈົ້າສັກເຂົ້າຢູ່ບໍ່? ປູກເຂົ້າຢູ່ບໍ່? ສັກເຂົ້າຢູ່. ແລ້ວແລ້ວບໍ່ປີນີ້? ແລ້ວແລ້ວ. ເຄີຍໄປຫຼິ້ນນຳນ້ອງ ອັນ ນ້ອງຫຍັງເກາະ? ນ້ອງຊຽງເມ້ງບໍ່? ບໍ່ເຄີຍ. ບໍ່ເຄີຍ. ໂອ້ ອີກຜູ້ໜຶ່ງເນາະ ແມ່ນບໍ່? ແຕ່ຄ້າຍໆຄືເຈົ້ານີ້ແຫຼະ ແຕ່ບໍ່ແມ່ນເນາະ. ເນາະ ຜູ້ຍິງດອກ. ຊື່ຫຍັງ? ເພິ່ນຢູ່ໃນເພຈປະດັບດິນເນາະ ໂຕນັ້ນເນາະ. ອັນນີ້ເພຈບ່າວມັນຄົນເດີນທາງ. ບ້ານໃດຄະ? ຈັກບ້ານໃດ ທາງອອກນີ້ເດ້. ທາງອ້າຍກໍບໍ່ຮູ້ຄັກປານໃດເນາະ. ຈະມີນ້ອງຈັກຄົນລະ? ໜຶ່ງ. ໜຶ່ງຄົນ ຜູ້ຍິງຜູ້ຊາຍ? ຜູ້ຍິງ. ເປັນຜູ້ຍິງອີກເນາະ. ມື້ນີ້ຄືຍັງບໍ່ເຫັນແມ່ເຈົ້າຢູ່? ຜູ້ເສື້ອເຫຼືອງຫັ້ນບໍ່? ແມ່ນບໍ່ ແມ່ເຈົ້າ? ຄືກັນເນາະ. ເອົາ ກໍຄືຊິບໍ່ຄ່ອຍເຫັນອັນຊັດປານໃດພີ່ນ້ອງເນາະ. ມື້ນັ້ນເຂົ້າມາແບບຟ້າວແດ່ ຖ້າວ່າເພິ່ງເຂົ້າມາກໍມີແຕ່ຢູ່ທາງລຸ່ມເນາະ. ເຫັນກ້ອງຂຶ້ນມາໃຫ້ປ້າລຸງເພິ່ນເບິ່ງນຳຊື່ໆເນາະ. ມື້ກີ້ນີ້ມາແຕ່ໃສ ເຫັນຂັບລົດຂຶ້ນມາ? ບ້ານດົງ. ມາແຕ່ບ້ານດົງ. ໄປເບິດສາມເລີຍເນາະ. ຫຍັງນະ FC ເພິ່ນຝາກຂອງມາບໍ່ ຫຼືວ່າອອກໄປຊື້ຂອງມາເຕີມຮ້ານ? ອອກໄປຊື້. ອໍ ໄປຊື້ເຄື່ອງມາເຕີມຮ້ານເລີຍເນາະ. ເອົາ ຮ້ອນເອົາໄປໄດ້ເນາະ. ແຕ່ວ່າຊິເອີ້ນໃສ່ຢູ່ ແຕ່ຈື່ບໍ່ໄດ້ ມີແຕ່ທາງລຸງຈັນຈື່ ລຸງຈັນຈື່ໄດ້ພີ່ນ້ອງ ຈື່ທາງນ້ອງມອມເພິ່ນເນາະ ຫຼືວ່າສາວມອມ. ມາແລ້ວພຸ້ນ ມາແລ້ວພຸ້ນ. ສະບາຍດີລູກ. ສະບາຍດີແມ່. ໂອ້ ໄດ້ຫຍັງມານັ້ນ? ມາແຕ່ບ້ານດົງ. ມາແຕ່ບ້ານດົງ. ໂດຍ. ຊື້ເຄື່ອງມາເຕີມຮ້ານສະຕັອກພີ່ນ້ອງເນາະ. ຂາຍດີຢູ່ບໍ່ມື້ນີ້? ດີ. ຂາຍດີຢູ່ເນາະ. ບໍ່ໄດ້ຫຼາຍ ບໍ່ມີເງິນຊື້. ໂອ້ ເອົາ ຄ່ອຍເປັນຄ່ອຍໄປເນາະ. ໄຄແດ່ດອກພີ່ນ້ອງ ທາງເພິ່ນແລ້ວວຽກປູກມັນປູກເຂົ້າແລ້ວ. ໂອ້ໂຫ ໄດ້ຫຍັງແດ່ນະ. ເອົາ ພໍດີເລີຍເນາະ ໃຫ້ນ້ອງເພິ່ນມາຈັດຂອງເຂົ້າຮ້ານ ມາເບິ່ງນຳກັນໄປເລີຍພີ່ນ້ອງເນາະ ວ່າມີຫຍັງແດ່. ຈັດເປັນບໍ່ນ້ອງໝວຍ? ຈັດຂອງເປັນຢູ່ບໍ່? ເອົາລອງເບິ່ງລະ ເອົາລອງເບິ່ງກັນ ໃຫ້ປ້າລຸງເພິ່ນເບິ່ງແດ່ເນາະ ວິຖີຊີວິດບ້ານໆເນາະ ຮ້ານຂາຍຂອງເລັກໆນ້ອຍໆ ເນາະ ແຕ່ເຕັມໄປດ້ວຍຄວາມອົບອຸ່ນ. ຊ່ວງນີ້ກໍບໍ່ໄດ້ອົບອຸ່ນພີ່ນ້ອງ ຈົນຮ້ອນພຸ້ນລະ ແຂ້ວກັດໂລດ ວ່ອງໄວຂະໜາດ. ເອົາ ເອົາ ມີຫຍັງແດ່ມື້ນີ້? ຂະໜົມ ເປັນຂະໜົມປັງ ເອົາ ເປັນຂະໜົມອົບກອບພີ່ນ້ອງເນາະ ມີລູກອົມນຳແດ່. ແບບວ່າຈື່ຂະໜົມຢູ່ບໍ່ລະ? ແບບວ່າເຮົາຄິດຊະວ່າແບບຂາຍຂອງຫັ້ນນະເນາະ ເຕີມມີຫຍັງແດ່ ສະປອນເຊີຊີ້ນະ. ມີສະປອນເຊີ ມີນ້ຳສະຕິງ ມີນ້ຳສົ້ມພີ່ນ້ອງເນາະ. ບ້ານເຮົານີ້ກໍສ່ຳບ້ານເຮົານີ້ລະເນາະ ເຄື່ອງດື່ມຊູກຳລັງນຳແດ່. ອັນນະ ເອື້ອຍຖືວ່າອອກໄປແປັບດຽວໜຶ່ງເນາະ ແມ່ນບໍ່? ອອກຊວນກັນຢູ່ທາງເຂົ້າ ຄືຂ້ອຍເຫັນເຈົ້າຢູ່ເນາະ. ວ່າຊິເອີ້ນໃສ່ຢູ່ພີ່ນ້ອງເນາະ ແຕ່ເພິ່ນຟ້າວໄປຟ້າວມາ. ເອົາ ບໍ່ມີຕູ້ເຢັນແຊ່ບໍ່ລະ? ບໍ່ມີ ບໍ່ມີ ບໍ່ມີໄຟຢູ່ບ້ານ ຢູ່ບ້ານເຮົາບໍ່ມີໄຟ ມີແຕ່ໃຊ້ແຜງໂຊລາເຊວ. ໂດຍເນາະ ໂອ້ ອັນນີ້ມີ MP3 ພ້ອມ ມີຕູ້ພ້ອມພີ່ນ້ອງນະ ໝໍ້ຈ່າຍໄຟວ່າຊັ້ນຊະ. ໂອ້ ລູກອົມເພິ່ນຂາຍດີເນາະ ອົມຍິ້ມ. ເອົາ ມີຫຍັງແດ່ລະໃນນີ້? ໝາກພິກ ກະທຽມ ແປ້ງນົວເນາະ ຢາສູບຢາເມົາໄປວ່າຊັ້ນລະພີ່ນ້ອງເນາະ. ເອົາ ກໍຊິປະມານນີ້ພີ່ນ້ອງເນາະ ຄ່າວໆ. ບັດເວລາອາບນ້ຳອາບໃນໄປອາບໃສຊະນີ້? ນ້ຳລິນ ນ້ຳລິນ ເອົານ້ຳທີ່ວ່າໄຫຼມາຈາກພູເນາະ. ເອົາ ເນາະ ເຫງົາແລ້ວມື້ນີ້ເນາະ ໝູ່ມາຫຼິ້ນນຳ ເຫງົາແດ່ໜ້ອຍໜຶ່ງລາວວ່າ. ປົກກະຕິໝູ່ເຈົ້າກໍມາຫຼິ້ນນຳຊຸມື້ບໍ່ລະ ຫຼືວ່າທາງບ່າວຝັ່ງໄທມາແລ້ວເພິ່ນຈຶ່ງຊິເຂົ້າມາຫຼິ້ນມາແອ່ນນຳບໍ່? ບ່າວມັນມາເຂົາກໍມາຫຼິ້ນ ທາງບ່າວມັນມາເພິ່ນກໍມາຫຼິ້ນຊົມແຊວຢູ່ນີ້ເນາະ ຕຳສອກຕຳສົ້ມກິນນຳກັນວ່າຊັ້ນຊະ. ຕອນແລກໆ ທາງບ່າວມັນເພິ່ນໄປເຫັນເຈົ້າຢູ່ໃສລະ? ຊ່ອງສາວມອມ ຊ່ອງສາວມອມ. ໂດຍ ແລ້ວກໍເລີຍທາງບ່າວມັນເພິ່ນກໍມາສານຕໍ່. ເປັນໃດເພິ່ນເຂົ້າມາຄັ້ງແລກ ຕື່ນບໍ່? ຢ້ານບໍ່ ຫຼືວ່າຊິນແຫຼະ? ບໍ່ໄດ້ຢ້ານ ບໍ່ໄດ້ຢ້ານປານໃດ ເພາະວ່າເຮົາກໍເຄີຍຖ່າຍຢູ່ກັບສາວມອມເນາະ. ອ່ະ ພີ່ນ້ອງເນາະ ມາພາບຕັດອີກຄືເກົ່າພີ່ນ້ອງເນາະ ມື້ກີ້ນີ້ກໍໄດ້ ໂອ້ຍເນາະ. ເອົາ ຍ້ອນສະພາບອາກາດຮ້ອນແດ່ແຫຼະເນາະ ອຸນຫະພູມມັນກໍເລີຍສູງໄວວ່າຊັ້ນຊະເນາະ. ແມ່ ເມື່ອຍບໍ່ ເຂົ້າມາແຕ່ບ້ານດົງ? ເມື່ອຍ ບໍ່ໄດ້ໃກ້ໆເນາະ ໄກເນາະ. ໄປກັບໃຜ? ໄປກັບໃຜ? ໄປກັບສາວມອມ ໄປກັບສາວມອມ. ໄປຈັກຄົນ? ສາມຄົນເລີຍ? ສອງ ສອງ ພີ່ນ້ອງເນາະ. ເສັ້ນທາງກໍໄກແດ່ ທັງແດດຮ້ອນຊ້ຳ. ເອົາເນາະ ໂຕຮ້ອນ ວ່າຊິອັນນັ້ນກໍນ້ຳເຢັນເພິ່ນກໍບໍ່ໄດ້ມີພີ່ນ້ອງເນາະ. ເອົາ ສົມມຸດວ່າເພິ່ນຢາກກິນກາເຟຮ້ອນເດ້ ສະມີນ້ຳຮ້ອນບໍ່ບັດນີ້? ບໍ່ລະ ຕົ້ມເອົາ ຕົ້ມເອົາ ຕ້ອງໃຈເຢັນແດ່ນະ ຮ້ານນີ້ເນາະ. ເອົາ ບ້ານນີ້ມີຈັກຫຼັງຄາເຮືອນແມ່? ໄດ້ລະ 25 ຫຼັງເນາະ. ຈັກປີແລ້ວລູກຜູ້ນັ້ນ? ນີ້ ໂດຍ ບໍ່ ຜູ້ນັ້ນ ຜູ້ນ້ອຍນະ ໂດຍ ມີ 5 ປີ 5 ປີ ຜູ້ນີ້ 14 ໂອ້ ເນາະ ພໍດີໄລ່ເລ່ຍກັນເນາະ. ເອົາ FC ຂອງຂອນແກ່ນເພິ່ນປູກ ເພິ່ນເອີ້ນເປັນວໍເປເປີໄດ້ນະເນາະ. ເພິ່ນຝາກມາໃຫ້ແຕ່ໄທເພິ່ນບໍ່ຫຼ້ານີ້? ຝາກມາໃຫ້ແຕ່ໄທ ອອກເອົາຢູ່ບ້ານດົງ. ຝາກໃຫ້ມັນ ອໍ ຝາກໃຫ້ທາງບ່າວມັນເພິ່ນ. ເນາະ ງາມຢູ່ເດ້ພີ່ນ້ອງ. ເຄີຍເຫັນແຕ່ທາງແມ່ນ້ອງອິນເຕີ ສາວຄຳນາງເພິ່ນເຮັດຢູ່ພີ່ນ້ອງ ແຕ່ວ່າເປັນພາບນ້ອຍກວ່ານີ້ເນາະ. ເອົາ ຊາວບ້ານເພິ່ນກໍມາເອົານ້ຳຜູ້ແຊວໆຢູ່ພີ່ນ້ອງເນາະ. ເອົາ ຮ້ອນເອົາພີ່ນ້ອງ. ເອົາ ຄັນຊັ້ນທາງນ້ຳບ່າວຊິຂໍຕົວລ່ຳລາກ່ອນເດີ ເດີແມ່ເດີເນາະ. ມື້ໜ້າມື້ໃນແວະວຽນເຂົ້າມາຫຼິ້ນໃໝ່. ບໍ່ພໍ້ໝູ່ເຈົ້າເນາະ ສາວໂສກ ສາວໂສກກັບສາວຫຍັງລະມື້ນະ? ສາວດອນ ສາວໂສກກັບສາວດອນ. ບໍ່ແມ່ນເພິ່ນໃຫ້ເຂົ້າມາຫາສາວດອນບໍ່ພີ່ນ້ອງເນາະ. ເອົາ ບໍ່ເປັນຫຍັງ ໂອກາດໜ້າກໍແລ້ວກັນເນາະ. ໂດຍ ເອົາ ຂອບອົກຂອບໃຈຫຼາຍໆລະ ສະບາຍດີເຈົ້າ. ສະບາຍດີເຈົ້າ. ໄປພີ່ນ້ອງເນາະ ຢູ່ອີກເທິງຢູ່ນີ້ມັນຕັດອີກບາດນີ້ ຂ້ອນຂ້າງຕ່ຳແດ່ ໃສ່ຄາລິນນີ້ກໍໄດ້. ເອົ້າ ທາງລຸງເພິ່ນໄປໃສລະ? ທາງນັ້ນເພິ່ນເປັນບ່ອນອາບນ້ຳອາບໃນ. ໃສລະ ທາງລຸງໜວດໄປໃສລະ? ເປັນເທິງບໍ່ ໄປຊົນຄົນຕົງເງົາ. ເຮືອນຊານຊາວບ້ານເພິ່ນກະຫຼັງບໍ່ຄ່ອຍໃຫຍ່. ເອົາໃຫ້ທາງລຸງຈັນເພິ່ນເຂົ້າໄປໂອ້ລົມເບິ່ງເນາະ. ບ້ານຫຼັງນີ້ກໍໄດ້ ຊິປະມານນີ້ພີ່ນ້ອງເນາະ ບ້ານຊ່ອງເຮືອນຊານຊາວບ້ານເພິ່ນກໍໄດ້. ໂອ້ ອັນນີ້ເປັນຮ້ານຄ້າເດ້ພີ່ນ້ອງເນາະ ເປັນຮ້ານຄ້າ ຮ້ານຂາຍເຄື່ອງ. ເປັນອີກຄອບຄົວໜຶ່ງທີ່ທາງລຸງຈັນເພິ່ນໄປເບິ່ງເພິ່ນວ່າ ເພິ່ນຄືວ່າມີລູກນ້ອຍເນາະ. ອັນນີ້ກໍມີເຮົາວ່າໃຫ້ຈັດໃຫ້ອີກຄອບຄົວໜຶ່ງພີ່ນ້ອງ ທີ່ວ່າຜ່ານໄປເມື່ອກີ້ເນາະ ແລ້ວກະມີເຂົ້າອີກ 5 ກິໂລ. ຂໍອະນຸຍາດຕັ້ງກ້ອງກ່ອນ. ໂອ້ ແປ້ງນົວອີກ ໄງ ສຳຄັນເນາະ. ແລ້ວກໍເກືອ ເກືອຢູ່ໃສລະ? ມີແຕ່ເຂົ້າ ເກືອບໍ່ມີ. ມີໃສ່ເບິດລະພີ່ນ້ອງເນາະ. ອໍ ເກືອຢູ່ທ້າຍລົດ. ໂອ້ຍ ໄປ. ນີ້ ສອງ ອຶບ ໄປ. ນີ້ແຫຼະ ບ້ານຫຼັງນີ້ພີ່ນ້ອງເນາະ. ຮຶບ ເອົ້າ ເອົາ ຂອບໃຈບ່າວເຜິ້ງຫຼາຍໆ ໂດຍ ສະບາຍດີເຈົ້າ. ມານີ້ພີ່ນ້ອງເນາະ ເອົາ ຈັ່ງໃດກະຝາກຕິດຕາມເບິ່ງທາງຊ່ອງລຸງຈັນລາຍລະອຽດພີ່ນ້ອງເນາະ. ໂອ້ ສະບາຍດີແມ່ ມາແຕ່ໃສ ຫາກິນບໍ່? ໄປໄຮ່ ໄປໄຮ່. ໄດ້ຫຍັງແດ່ມື້ນີ້? ຍັງບໍ່ໄດ້ໄປຮອດໄຮ່ຊັ້ນບໍ່ແມ່? ບໍ່ເປັນລາວວ່າພີ່ນ້ອງເນາະ. ເອົາເນາະ ໂອ້ ໄປໄຮ່ຮອບຄ່ຳ. ອັນນີ້ເປັນຮ້ານຄ້າບໍ່ເອື້ອຍ? ຮ້ານຂາຍເຄື່ອງບໍ່ນີ້? ພີ່ນ້ອງ ຮ້ານແມ່ຮ້າງ. ຮ້າງໄປໄຮ່ ຮ້ານແມ່ຮ້າງ ບໍ່ແມ່ນແມ່ຮ້າງເດ້ພີ່ນ້ອງເນາະ. ເປັນໃດລຸງໜວດ ຫາສັນຍານບໍ່? ເຮັດຢືນຕາກແດດ ເຂົ້າມາພີ້ກ່ອນ ເປັນແນວໃດດຽວນີ້? ຫາສັນຍານບໍ່? ຢູ່ຮົ່ມຄາມເພິ່ນວ່າ. ຮ້ອນເອົາ. ໂອ້ ທາງນັ້ນກໍເປັນພູເຂົາໜ່ວຍບັກໃຫຍ່ໜຶ່ງເນາະ. ຊິປະມານນີ້ພີ່ນ້ອງ. ເອົາ ທາງເຮົາກໍມີແຕ່ເປັນກຳລັງໃຈໃຫ້ທາງລຸງຈັນເພິ່ນເນາະ ວ່າເປັນແນວໃດຢູ່ໃນບ້ານຫຼັງນີ້. ແປ້ນພື້ນແປ້ນປູນີ້ຊິຄ່ອນຂ້າງຍັງສົມບູນຢູ່ປະມານ 60 ເປີເຊັນເນາະ ແຕ່ວ່າຫຼັງຄານະໄປແລ້ວເນາະ ແຮ່ງເປັນລະດູຝົນຊ້ຳ. ກໍເປັນຊ່ວຍເຫຼືອເບື້ອງຕົ້ນພີ່ນ້ອງເນາະ ເປັນເຂົ້າສານ 5 ກິໂລ ເກືອສອງຫໍ່ ແລ້ວກໍຊູລົດ ຫຼືວ່າແປ້ງນົວຫັ້ນລະພີ່ນ້ອງເນາະ ມີນຳແດ່ ເພາະວ່າຂອງໃນລົດກໍມີຈຳກັດເນາະ. ເອົາ ເຂົ້າມາພໍ້ອັນໃດທີ່ວ່າອັນນັ້ນນີ້ກໍແຈກໄປພີ່ນ້ອງເນາະ. ໄປ ປົບໄປຢູ່ຮົ່ມຄາມກ່ອນພີ່ນ້ອງເນາະ ໄປເບິ່ງບ່ອນເພິ່ນຕີຜ້າເນາະ ຕີຜ້າແບບດັ້ງເດີມເລີຍນະ ບ້ານນ້ອງອາເຈືອງ ເອີຍ ຂໍໂທດຂໍອະໄພ ບ້ານນ້ອງຮາງເນາະ ທີ່ເຂົ້າໄປນີ້. ມື້ນັ້ນເຫັນເພິ່ນຕອກຜ້າຢູ່ຕ່ຳໆຢູ່ເດ້ ລຸງໜວດເດ້. ມື້ນັ້ນເຫັນເພິ່ນຕອກຜ້າຢູ່ຕ່ຳໆຢູ່ເດ້. ແມ່ນ ມື້ນີ້ເພິ່ນພັກເບຣກ ມື້ນີ້ເພິ່ນເມື່ອຍ. ນັ່ງມັນຕຸ້ຍໃສ່ດາກເດ້ຫະ ຍັງບໍ່ໄດ້ແຕກຈັກ. ອັນໃດ? ນີ້ແຫຼະ. ແມ່ນຫຍັງ ລູກປືນຫຍັງນີ້? ເຮົາຕີຜ້າຢູ່ ຂອງລົດຖັງບໍ່? ແມ່ນບໍ່? ຂ້ອຍເຫັນແມ່ນຂ້ອຍມັກລຸງ ຂ້ອຍຢາກໄດ້. ໂອ້ຍ ຢາກໄດ້ມາສະສົມໄວ້. ເອີ ໂອ້ ຄືຊິຍາວ ກົນມາບໍ່ໄດ້ບໍ່? ຫຶ? ກົນຂຶ້ນມາແລ້ວພັງໃຫ້ເພິ່ນຄືເກົ່າ. ໂອ້ ອັນນີ້ລາວເຫ່ຍນີ້ ໂທດລາວນຳຫາ ຈັບນີ້ ຖືວ່າເພິ່ນອັນ ໃຊ້ໄປດົນນະພີ່ນ້ອງ ຈົນປູ້ເນາະ ຈົນປູ້ມີ 20-30 ປີພຸ້ນຈັກເນາະ ຕໍ່ຄືຊຸມື້ລຸ້ນລູກລຸ້ນຫຼານ ປູ່ສັງກະສາ ຫຍ້າສັງກະສີໄປແລ້ວພີ່ນ້ອງເນາະ. ແຕ່ກີ້ຂອງພໍ່ຂ້ອຍກໍມີ. ອັນນີ້ໄດ ເອີ ເຈົ້າ ແລ້ວ ຢາກເຫັນແບບເປັນລູກທີ່ສົມບູນເລີຍ ເປັນຈັ່ງໃດເນາະ? ຕ້ອງໄປຫາເບິ່ງໃນພິພິທະພັນບໍ່? ພິພິທະພັນໃນບ້ານດົງນີ້ ບໍ່ ແຕ່ລູກນ້ອຍກວ່ານີ້ກໍມີ ສ່ຳຂານີ້ ສ່ຳແຂ້ງນີ້ ອັນນີ້ຕົ້ນອັນນີ້ນີ້ເນາະ ຫາກຍັງຫຼາຍຢູ່ເດ້ພີ່ນ້ອງ ຊາກພວກອັນນີ້ ສົງຄາມເຂົາແຕ່ກີ້ ແຕ່ພໍມີຢູ່ ຍັງຫຼົງເຫຼືອຫຼາຍຢູ່ເນາະ. ຂຶ້ນບ້ານແກ້ງໄຂ່ມື້ນະ ເດັກນ້ອຍເພິ່ນພາກັນມາພາຍກະເປົາປ່ານນະ ໄປຫາເລາະເກັບພວກນີ້ແຫຼະ ເສດເຫຼັກເສດຫຍັງນະ ໃນປ່າມັນ. ບ້ານນ້ອງຕົ້ນກ້າເຄີຍເຂົ້າໄປໄຮ່ລາວຢູ່ພີ່ນ້ອງ ໃນຕອນນັ້ນກໍໄດ້. ຈັກເປັນຈັ່ງໃດພີ່ນ້ອງ ຖ້າລຸງຈັນເພິ່ນເຂົ້າໄປຢ້ຽມຢາມເບິ່ງພີ່ນ້ອງເນາະ. ເອົາ ຖ້າຟັງເບິ່ງນຳກັນຕື່ມອີກພີ່ນ້ອງເນາະ. ເຂົ້າມາເຂດນີ້ດີຢ່າງໜຶ່ງ. ເປັນຈັ່ງໃດ? ແຕ່ກໍມີເສຍຢ່າງໜຶ່ງເນາະ. ເປັນຈັ່ງໃດ? ໝ່ອງທີ່ດີກໍ ຈຸດທີ່ດີກໍຄືຈຸດທີ່ແບບຢູ່ແລ້ວຮົ່ມລື່ນ ອຸດົມສົມບູນໃນການໝ່ອງພັກພິງ. ແມ່ນ. ຮົ່ມໄມ້ຫຼາຍພີ່ນ້ອງເອີຍ. ແບບວ່າຕັດຂາດຈາກໂລກພາຍນອກ ກໍຄືພວກອິນເຕີເນັດບໍ່ ໄຟຟືນໄຟຟ້າ ໂທລະທັດ ພັດລົມ ຊິບໍ່ຄ່ອຍມີເລີຍພີ່ນ້ອງເນາະ. ບໍ່ມີເລີຍແຫຼະ. ຕູ້ເຢັນຊິແຊ່ຂອງຍັງບໍ່ມີເດ້. ເອົາ ນັ່ງເວົ້າກັນອອບໆ ແຕ່ວ່າອັນຕັດໄປແລ້ວບໍ່ຈັກ ຈອບເບິ່ງອີກກ່ອນ ເທື່ອໜຶ່ງເລີຍເດ້ ເຖິງເຮືອນນ້ອງເພິ່ນກໍໄດ້. ເອົາ ພໍໄດ້ຢູ່ພີ່ນ້ອງເນາະ. ໂດຍ ເອົາ ພຸ້ນແຫຼະ ຊິໄປຫາເຂົ້າຫ້ອງນ້ຳຫ້ອງໃນເພິ່ນກ່ອນພີ່ນ້ອງ ພຸ້ນແຫຼະ ຂຶ້ນປ່າມັນເພິ່ນພຸ້ນໄປເນາະ. ຢຽບກັບລະເບີດເດ້ ຢຽບກັບລະເບີດເດ້ເນາະ. ຫອມຫ້ອຍຂຶ້ນລົດ ກິນລາເວນເດີ. ເນາະ ທາງອັນມັກພີ່ນ້ອງ ມັກພູເຂົາໄດ໋ ທາງບ່າວເຜິ້ງກໍໄດ້ ມັກໄປແບບນີ້ເນາະຜູ້. ເອົ້າ ມີແຕ່ເວົ້າຫຼາຍຢ່າຫ່າງ ທາງບ່າວເຜິ້ງ ລຸງໜວດ ທາງລຸງຈັນ ຂໍຕົວລຳລາກ່ອນພີ່ນ້ອງ ພົບພໍ້ຄລິບໜ້າ. ໄປແລ້ວລຸງໜວດ ສະບາຍດີເຈົ້າ. ໄປພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ເອົ້າ ຖ້າວ່າຢາກໃຫ້ເຮົາເຂົ້າມາຊ່ວຍເຫຼືອຄອບຄົວໃດກໍຄອມເມັນມາພີ່ນ້ອງເນາະ. ເອົາ ຫຼືວ່າຢາກຊ່ວຍເຫຼືອທາງຄອບຄົວໃດກໍຕິດຕໍ່ທາງທີມງານເຂົ້າມາໄດ້ພີ່ນ້ອງ ຍິນດີເປັນສະພານບຸນໃຫ້ເດີພີ່ນ້ອງເດີເນາະ. ແຕ່ຄອບຄົວນີ້ບ່າວເຜິ້ງບໍ່ໄດ້ເຂົ້າໄປອັບເດດຊ້ຳພີ່ນ້ອງ ມີແຕ່ຕິດຕາມເບິ່ງທາງຊ່ອງລຸງຈັນເນາະ ແລ້ວກະລອບໜ້າລອບໃນມີຄວາມຄືບໜ້າແນວໃດ ທາງບ່າວເຜິ້ງຊິເຂົ້າມາອັບເດດຕື່ມອີກພີ່ນ້ອງເນາະ. ໄປແລ້ວພີ່ນ້ອງ ສະບາຍດີເຈົ້າ.